ຮະ ສະບາຍດີແດ່ລູກ ສະບາຍດີແດ່ ສະບາຍດີ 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 ໝາກຫຼ້າ ສະບາຍດີແດ່. ວ້າຍ ຕອນນີ້ໝາກຫຼ້າກໍໃກ້ຊິຮອດ 6-7 ເດືອນແລ້ວເດີ 6 ເດືອນປາຍແລ້ວເດີພີ່ນ້ອງ. ມາແຕ່ອາບນ້ຳ ອັດຕຸ້ຍ ອັດຕຸ້ຍ ມາແຕ່ອາບນ້ຳ ຊິໃສ່ເຄື່ອງໃຫ້ໝາກຫຼ້າກິນເຂົ້າແລ້ວອາບນ້ຳ. ເອື້ອຍກໍໄປໂຮງຮຽນ ຢູ່ເຮືອນກັນສອງຄົນກັບໝາກຫຼ້າ ມາໂລດ. ອຳປະ ອຳປະ ມາເດີ ອຳປະ ທາຄຣີມອາບ ທາຄຣີມແຕ່ງໂຕໃຫ້ໝາກຫຼ້າກ່ອນເດີ ນັ້ນລູກ. ທາຄຣີມຫອມໆກ່ອນເດີ ທາຄຣີມຫອມໆ ໃສ່ເຄື່ອງງາມໆກ່ອນເດີ. ວ້າ ໂດຍ ໂດຍ. ຮະ ເປັນໄດ້ລະ ຮະ ແຂນ ແຂນ. ວ້າ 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 ເພື່ອຊິນຸ່ງແລ້ວພີ່ນ້ອງເອີຍ ອາບນ້ຳມາແລ້ວກໍທາຂອກທາຄຣີມໃຫ້ເພິ່ນ ໃຫ້ມັນຫອມໆ ທາຄຣີມໃສ່ໂຕໃຫ້ເພິ່ນຫອມໆ ໝາກຫຼ້າ ຮະ ຮະ ແຕ່ລະມື້ແຕ່ລະເດ ແມ່ນຫຍັງທຸກ ທາຄຣີມແລ້ວກໍທາແປ້ງ ທາຄຣີມແລ້ວກໍທາແປ້ງເດ້ ທາຄຣີມແລ້ວກໍທາແປ້ງເດ້. ທາຄຣີມແລ້ວກໍທາແປ້ງ. ວ້າ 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 ວ້າ. ຫຼັງຈາກນຸ່ງເຄື່ອງນຸ່ງຂອງໃຫ້ລູກລຽບຮ້ອຍແລ້ວ ເອົາເພິ່ນນອນແລ້ວ ເຮົາກໍຊິມາເກັບເຮືອນມ້ຽນເຮືອນເນາະພີ່ນ້ອງ ເພາະວ່າບໍ່ເກັບບໍ່ມ້ຽນກໍບໍ່ໄດ້ເນາະ ຢ້ານແຂກຄົນມາ ເຮືອນຮົກກໍອາຍຄົນ ເຮົາຕ້ອງຍາດເວລາເຮັດຍາມເພິ່ນນອນເນາະ ບໍ່ໄດ້ນອນພັກຜ່ອນດອກເຮົາກໍໄດ້ ຖ້າວ່າ ເພາະວ່າບໍ່ມີຄົນເອົາໃຫ້ເນາະ ຖ້າເຮົາມີແມ່ເອົາໃຫ້ໃນເຮືອນກໍຄືຊິງ່າຍ ເຮົາກໍຕ້ອງຍາດເວລາເຮັດຍາມລູກນອນເນາະ ເກັບເຮືອນມ້ຽນເຮືອນ ກວາດເຮືອນ ເພາະວ່າເພິ່ນນອນກໍບໍ່ໄດ້ເຫິງ ປະມານຊົ່ວໂມງ ຊົ່ວໂມງກວ່າເພິ່ນກໍຕື່ນແລ້ວເນາະ ເຮົາກໍໃຊ້ເວລາເຮັດຍາມເພິ່ນນອນນີ້ແຫຼະ ຖ້າບໍ່ເກັບບໍ່ມ້ຽນກໍແຂກຄົນມາກໍອາຍຄົນເນາະ ເຮືອນຮົກ ກໍມີບາດຮົກບາດແປນແຫຼະເນາະ ເພາະວ່າຊີວິດແມ່ລູກອ່ອນເນາະ ເພື່ອເຮົາຊິໄດ້ເຮັດວຽກກໍບໍ່ງ່າຍ. ມາເກັບອີກມຸມນີ້ເນາະພີ່ນ້ອງ ມາທາງນີ້ເຮົາກໍຊິມາປັດມາກວາດ ເຄື່ອງຂອງກໍຊິຫຼາຍໆແດ່ເນາະ ຊິຮົກໆແດ່ກໍຊ່າງມັນເນາະ ເພາະວ່າເຄື່ອງຂອງຊິເກັບຖິ້ມກໍບໍ່ເປັນ ເປັນເຄື່ອງໃຊ້ຂອງສອຍໃນເຮືອນເນາະ ເຮົາກໍມີແຕ່ປັດໃຫ້ມັນແປນ ປັດໃຫ້ມັນແປນ ກໍໃຄກວ່າບໍ່ເກັບບໍ່ມ້ຽນເນາະ ໃຊ້ເວລາມ້ຽນຍາມລູກນອນ ພໍໄດ້ມ້ຽນເຮືອນເກັບເຮືອນ. ຕອນນີ້ເຮົາກະປັດເຮືອນລຽບຮ້ອຍແລ້ວເນາະພີ່ນ້ອງ. ມີແຕ່ປັດຊື່ໆເນາະ ບໍ່ໄດ້ເຊັດ ກະເກັບເລັກນ້ອຍ ເຮືອນກະຍັງຮົກຢູ່ ບາງຈຸດກະຍັງຮົກເນາະ ເພາະວ່າມີເຄື່ອງມີຂອງ ມີອູ່ລູກເຮົາແດ່ເນາະ ມັນກະຊິຮົກໆແດ່ ນີ້ປະມານນີ້ ກະຊິມີບ່ອນຮົກບ່ອນແປ້ນແລ້ວເນາະພີ່ນ້ອງ ເພາະວ່າເຮືອນເຮົາມີເຄື່ອງມີຂອງຫຼາຍ. ນີ້ຕອນນີ້ເຮົາກະລຽບຮ້ອຍແລ້ວ ແລ້ວກະຊິອອກໄປຕາກເຄື່ອງຕໍ່ບາດນີ້ ຕາກເຄື່ອງແລ້ວຈັ່ງຊິໄປຫາລູກ ເພາະວ່າເຂົາເຈົ້າອຸ້ມໄປຫຼິ້ນເນາະ. ນີ້ປະມານນີ້. ຈຸດນີ້ຄືເຄື່ອງຫຼາຍແຮງ ຈຸດທີຫົກ. ນີ້.